ຫ້ 10 ລ້ານໜຶ່ງ ແລ້ວກະບັດນີ້ ຄ່າສ້າງອີກກະເຄິ່ງໜຶ່ງແລ້ວເດ້ ຄ່າສ້າງອີກເຕັມທີ່ກະ 4 ລ້ານ. ໂດຍ ຕ່ຳໆແລ້ວນະ. ເຫຼືອອີກເທົ່າໃດນີ້? ຫົກ ເຫຼືອອີກ 6 ລ້ານນີ້ ແຮ່ຊາຍນີ້ ປູນ ຈັກຊິພໍຫຼືບໍ່ນີ້? ປູນນີ້ ໂອ້ 22 ໂຕນນະ ຮ່ອງນ້ຳນີ້ລົງຈັກ 10 ເຊັນ. ໂດຍ. ຍາວຈັກ 60 ເນາະ ກວ້າງ 60 ຍາວສຸດບ້ານເຈົ້າພຸ້ນແຫຼະ ແລ້ວກະເອົາລົງໄປຖົມພຸ້ນ. ໂດຍ. ເນາະ ມັນອ່ອນຊິຄືຊິຂຸດງ່າຍ ບໍ່ແມ່ນຫຍັງດອກ ອ້າຍຈຶ່ງວ່າແນະນຳເຈົ້າ. ເນາະ ພີ່ນ້ອງເນາະ ມາອັບເດດເບິ່ງບ້ານຊ່ອງເຮືອນຊານຂອງນ້ອງປັອບເນາະ ບັນດາງບັນໄດທີ່ມັນພັງໄປມື້ວານນີ້ເນາະ ຕອນນັ້ນມັນຢູ່ຂັ້ນນີ້ ນີ້ຍ້າຍມານີ້ ອັນນີ້ຈຶ່ງກໍ່ຂຶ້ນໃໝ່ເນາະ. ໂຕ ສູງພີ່ນ້ອງເນາະ ສູງຢູ່ ສູງຢູ່ ບັນໄດນ້ອງເພິ່ນ. ອຶບ. ປາໂທ້ ມາມື້ນີ້ເນາະ ທາສີແຫ້ງແລ້ວບໍ່ນີ້? ຍັງພີ່ນ້ອງເນາະ ຍັງບໍ່ທັນແຫ້ງ. ເປັນຈັ່ງໃດ ງາມຢູ່ບໍ່ປ້າລຸງ? ຕັດຂອບດ້ວຍສີຂາວ. ອໍ ລຶ ອັນນີ້ກໍຝົນບໍ່ສາດເດ້ພີ່ນ້ອງເນາະ ເພາະມັນຍາວອອກໄປຢູ່. ໂອ້ ມືດຄືຢູ່ແທ້ມື້ນີ້. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ບໍ່ວ່າທາງໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ກໍໄດ້ ຕົວເພິ່ນລັອກໄວ້ເນາະ. ເບິ່ງຫ້ອງນີ້ ມືດແທ້ລະບາດນີ້. ອຶບ ເອົາ ເບິ່ງເຊັກກ່ອນເນາະ. ໂອ້ ເພິ່ນມັດໄວ້ ເພິ່ນຢ້ານມັນຕີເດ້ ເພາະວ່າເພິ່ນຍັງບໍ່ທັນເຈາະເນາະ ຍັງບໍ່ທັນເຈາະ. ເພິ່ນຊິໃຫ້ອັນໄມ້ມັນຢຸດຕົວໜ້ອຍໜຶ່ງ ແລ້ວກໍອີກສອງສາມມື້ພຸ້ນແຫຼະເນາະ. ອີກສອງສາມມື້ແລ້ວເພິ່ນຈຶ່ງຊິເຈາະອັນນີ້ເນາະ. ລົດໃຜອີກບາດນີ້ ທາງລົດບ່າວຊຽງເນາະ. ນ້ອງເພິ່ນທຳຄວາມສະອາດສະອ້າງເນາະ ຂັດສີສະວີວັນ ພ້ອມຢູ່ແລ້ວບາດນີ້ເນາະ. ປາດໂທ້ ພີ້ເນາະ ງາມ ງາມ ງາມ. ອ້າວ ເປັນຈັ່ງໃດພີ່ນ້ອງ ຕິຊົມກັນເຂົ້າມາເບິ່ງພີ່ນ້ອງເອີຍເນາະ. ເພື່ອວ່າບ້ານຫຼັງນີ້ມີຂໍ້ບົກຜ່ອງບ່ອນໃດເນາະ ຫຼັງຕໍ່ໄປກະຊິໄດ້ປັບປຸງປັບປ່ຽນເນາະ ຮູບແບບການສ້າງ. ອັນນີ້ເພິ່ນເຮັດເຂົ້າມາຮອດພີ້ເລີຍເນາະ ໂຊ. ເອົາເນາະ ງາມ ງາມ ງາມເນາະ. ຝົນຕົກຟ້າລົງຄູ່ມື້ຄູ່ເວັນພີ່ນ້ອງເອີຍ. ທາງລົດບ່າວຊຽງ ລົດນ້ອງນິວເຂົ້າມາກະຄ້າງຫຶ່ນໆໃສ່ເມື່ອກີ້ນີ້ພີ່ນ້ອງເອີຍ. ມັນຄາ ມັນບໍ່ອອກ. ພໍດີທາງບ່າວຊຽງກໍຊິມາເອົາອັນວ່າ ເສົາ ຕີນເສົາໄປ ບ້ານໃດເດ້ນີ້ເນາະ. ວ້າວ ໂທ້ ແມ່ທາງພໍ່ຊ່າງເພິ່ນຊ່ອຍຍົກໄປໜ້ອຍນະ. ພໍດີມື້ນີ້ທາງພໍ່ຊ່າງເພິ່ນມາເບີກ ຂໍເບີກເງິນພີ່ນ້ອງເນາະ ເພິ່ນມີທຸລະດ່ວນເນາະ. ອຶບ ໂອ້ ເອົາໄປໃສບ່າວຊຽງຢູ່ນີ້? ໂອ້ ໂດຍ ໂດຍ ບ້ານນ້ອງຄຳດີ. ໂອ້ ພີ່ນ້ອງເອີຍເນາະ ໂອ້ ບໍ່ໄດ້ເຂົ້າໄປຫຼາຍມື້ເດ້ ທາງບ່າວເຜິ້ງກໍໄດ້ເນາະ. ບ້ານນ້ອງຄຳດີເນາະ ມີຫຍັງອັບເດດຂຶ້ນມາອີກເນາະ. ຍ້າຍໄມ້ອີກເລີຍໃຫ້ແດ່ພໍ່ຊ່າງເນາະ. ເອົາ ບໍ່ພໍລ້າງມືກໍໄດ້ ຍ້າຍເຂົ້າໄປເຮັດຈັກໜ່ອຍ. ໂດຍ. ຂໍເຫື່ອຂໍແຮງຈັກບາດເນາະ. ໄດ້. ຮຶບ ມັນລື່ນໄດ໋. ເນາະ ຈົກ ເວົ້າເປັນຈົກຮູກະປູຫຼາຍເນາະ ພໍ່ຊ່າງນີ້ກໍໄດ້. ເອົາເນາະ ໂຕນີ້ເນາະ ເອົາ ແລ້ວກະທາງອັບເດດພື້ນບ້ານຂອງນ້ອງປັອບເພິ່ນເນາະ ທາງ FC ເພິ່ນວ່າມີແລ້ວພີ່ນ້ອງເນາະ ທາງທີມງານເຮົາເນາະ ຊິໄດ້ເທພື້ນ ແຕ່ວ່າຍັງບໍ່ຮູ້ມື້ຮູ້ຍາມ ກໍຄືຊິໄດ້ບັນໄດແລ້ວພຸ້ນແຫຼະພີ່ນ້ອງເອີຍ ຈຶ່ງຊິໄດ້ເທພື້ນ ກໍຕ້ອງຂຸດຈາກຝັ່ງນີ້ລົງໄປອີກເນາະ. ໂດຍພໍ່ ເອົາຍ້າຍເຂົ້າມາຮົ່ມນີ້ກໍໄດ້. ມັນຕາກຝົນຫຼາຍ ຢ້ານເດັກນ້ອຍຢຽບໄປຢຽບມາ. ມີຕະປູພ້ອມບໍ່ນະ? ໂອ້ຍ ຄັກແລ້ວນີ້ເນາະ ລົດຈັກລຸງໜວດທ່ຽວອອກທ່ຽວເຂົ້າຊ້ຳ. ຂໍເຫື່ອຂໍແຮງທາງພໍ່ຊ່າງເພິ່ນພີ່ນ້ອງເອີຍ. ມື້ນີ້ໄປວຽກເນາະພໍ່ຊ່າງເນາະ. ໂດຍ ໂດຍເນາະ ໂດຍ. ຍັງເຫຼືອຫຍັງແດ່ພໍ່ຊ່າງ ບ້ານຫຼັງນີ້? ບານປະຕູ. ໂອ້ ຍັງບໍ່ໄດ້ເຈາະກ່ອນ. ບໍ່ໄດ້ເຈາະກ່ອນກັບບານໃຫຍ່. ໂອ້ ບໍ່ໄດ້ເຈາະກ່ອນກັບບານໃຫຍ່. ເພິ່ນບໍ່ທັນເອົາມາ. ໂດຍ. ເບົາເພິ່ງແບບວ່າ ແບບຂໍຊື່ເລົ່າເລີຍ. ເລົ່າ ເລົ່າແບບວ່າ ມື້ອື່ນເຊົ້າ 8 ໂມງ ເບົາເພິ່ງຊິໄປຫຼິ້ນນຳບໍ່? ຢູ່ໃສພໍ່? ຢູ່ບ້ານຈະທຶມນ້ອຍ. ບ້ານຈະທຶມນ້ອຍ. ໄກເຮືອນມຸດຕະໂລະໜ້ອຍໜຶ່ງ. ມີງານບໍ່ພໍ່? ໂດຍ ພໍ່ນີ້ແບບວ່າໃຫ້ເອົາເດືອນ 10 ແຕ່ວ່າເຮັດໄດ້ລູກວ່າຢາກເອົາເດືອນນີ້ແຫຼະ. ໂອ້ ງານຫຍັງພໍ່? ງານແຕ່ງບໍ່? ບໍ່ ມາງານແຕ່ງກັບງານແຕ່ງກໍແມ່ນ ແບບວ່າແຕ່ງກໍແຕ່ງນ້ອຍ ເຮັດນ້ອຍນະ ງານນ້ອຍ. ໂອ້ ງານຜູກຄໍຕໍ່ແຂນເນາະ. ໂດຍ ເຈົ້າບ່າວເຈົ້າສາວຄູ່ໃໝ່ວ່າຊັ້ນຊະ. ໂດຍ. ໂອ້ ຢູ່ບ້ານຈະທຶມເນາະ. ໂດຍ. ເອົາ ຖ້າວ່າກາລະເວລາຖືກ ໂດຍ ໂດຍພໍ່ ໂດຍ ໂອເຄເນາະ. ທາງບ້ານເຮືອນພໍ່ຊ່າງຫຍັງເກາະ? ພໍ່ຊື່ບຸນ ອາແລ ຊື່ອາແລ. ອໍ ຮ້ານຊ່າງແຫຼ. ໂອ້ ຊ່າງທາງນີ້ມັກຊິມີແຕ່ຊື່ແຫຼເນາະ. ຊື່ແຫຼຫຼາຍ. ໂດຍ ໂດຍ ຢູ່ບ້ານສະທຶມ. ໂດຍ ໂດຍ. ບ້ານສະທຶມເນາະ ເຮືອນພໍ່ຊ່າງແຫຼ. ບ້ານສະທຶມນ້ອຍ. ບ້ານສະທຶມນ້ອຍ. ໂດຍ. ໂດຍ ໂອ້ຍ ຂອບມຸກຂອບໃຈທາງພໍ່ຊ່າງຫຼາຍເນາະ ທີ່ຮອດທີ່ເຖິງເນາະ. ໂອ້ຍ ຮ່ວມຍິນດີນຳຄູ່ບ່າວສາວໃໝ່ນຳພີ່ນ້ອງເນາະ. ເອົາ ຖ້າວ່າມີໂອກາດກາລະເວລາ ນັ້ນແຫຼະ ກໍວ່າງສອງມື້. ໂອ້ ມື້ນີ້ ໂດຍ ແລ້ວກໍມື້ອື່ນ. ໂດຍ. ມື້ຮືມັນວິດງານໄປຕໍ່ ມາຕໍ່ນີ້ເນາະ. ໂດຍ. ໂອ້ ອັນນີ້ຍັງເຈາະກອນປະຕູກັບບານປະຕູໃຫຍ່. ໂດຍ. ເນາະ ແລະກໍສາບບັນໄດ. ສາບບັນໄດຍັງບໍ່ແລ້ວ. ໂດຍ ສາບບັນໄດຍັງບໍ່ແລ້ວ. ໂດຍ. ແຕ່ພື້ນນີ້ຍັງບໍ່ໄດ້ໂອ້ລົມກັນເນາະ. ໂດຍ ແມ່ນ. ໂດຍ ໂດຍ ໂດຍເນາະ. ຈັ່ງໃດກໍຕິດຕໍ່ ວັນນີ້ຍັງວຽກຍັງຫຼາຍຢູ່. ໂດຍ. ກໍຍັງຫຼາຍເຕີບ ປະມານ 80-90 ນັ້ນແຫຼະ. ໂຕນີ້ ປະມານ 9% 10%. ໂດຍ. ຈັກມື້ເລີ່ມເຮັດມານີ້ພໍ່ຊ່າງ? ຂ້ອຍກໍວ່າກໍຊິວ່າສອງມື້ພຸ້ນແຫຼະ. ມື້ນີ້ວັນພຸດເນາະ. ໂດຍ. ມື້ອື່ນວັນພະຫັດ ມື້ວັນສຸກ ແລ້ວພໍ່ກໍຊິມາ. ໂດຍ. ມາເລີ່ມຕໍ່. ບໍ່ແລ້ວພໍ່ ອັນເລີ່ມເຮັດມາຕັ້ງແຕ່ຈັກມື້ແລ້ວ ໄດ້ຈັກມື້ເຮັດເຮືອນຫຼັງນີ້ ຈຳໄດ້ບໍ່? ໂອ້ຍ ພໍ່ກໍບໍ່ຈຳ ບໍ່ຄື ບໍ່ຈື່ຄືກັນລະ ຈັກມື້ລະ. ບໍ່ຮອດເດືອນດອກພີ່ນ້ອງເນາະ ປະມານເຄິ່ງ ໂດຍ ບໍ່ຮອດ ເຄິ່ງໜ້ອຍໆເນາະ ເພາະວ່າຟ້າຝົນນຳແດ່ ໂດຍ ເນາະ ແລ້ວກໍກາລະເວລາຂອງທາງບ້ານເຮົາຄືເຫັນໄດ້ພີ່ນ້ອງເນາະ ວຽກບ້ານການເມືອງກໍຫຼາຍ ຄືວຽກໝູ່ບ້ານບໍ່ເນາະ ຄົນເຈັບເປັນເອັນອຸ່ນມາກໍເຮືອນ ເວົ້າງ່າຍໆຊະ ອັນເຮືອນດີວ່າຊັ້ນຊະເນາະ ກໍຕ້ອງຢຸດໄປຮ່ວມງານເພິ່ນ. ບໍ່ຫຼາຍ ແບບພໍ່ນີ້ກໍບໍ່ແມ່ນວ່າຜູ້ໃຫຍ່ຜູ້ນັ້ນດອກ ແຕ່ວ່າພໍ່ນີ້ເປັນນາຍບ້ານ. ໂອ້ ເປັນນາຍບ້ານພ້ອມ. ໂດຍ. ກໍຕ້ອງຄາວຽກທາງສ່ວນໝູ່ບ້ານນຳແດ່. ໂດຍ. ໂອ້ ໂດຍ ໂດຍເນາະ ບອກເບິດແລ້ວບໍ່ທີມງານນີ້? ບອກແລ້ວ. ບອກແລ້ວ. ໂດຍ ຖ້າວ່າມີກາລະເວລາເນາະ ຕົງກັນກໍຊິໄປຮ່ວມຍິນດີນຳເນາະ. ແມ່ນ. ໄປຜູກຄໍຕໍ່ແຂນ. ເຂົາປະແລ້ວ ເຂົາເຮັດກິນກັນມີແຕ່ເຂົາເບິດແລ້ວ. ສະເພາະແຕ່ຫາ ນັບແຕ່ຫາແຕ່ແລງນີ້ຫາແຈ້ງພຸ້ນແຫຼະ. ໂດຍ. ໃຫ້ເຂົາແຫຼະ ແບບພໍ່ນີ້ບໍ່ຈັກຫຍັງ. ໂດຍ ເປັນງານແຕ່ງໃໝ່ເນາະ. ໂດຍ ແບບພໍ່ບໍ່ຮູ້ ມີແຕ່ເຂົາແຫຼະ ຊິໃສ່ຫຍັງໃສ່ຫຍັງ ມີສີດມີຫຍັງກໍເຂົາ ມີຫຍັງກໍໃຫ້ເຂົາກິນເທົ່ານັ້ນ ພໍ່ນີ້ບໍ່ຮູ້ຫຍັງເລີຍ. ໂດຍ ທາງປ່ອຍທາງລູກຈັດການເລີຍນີ້ເນາະ. ໂດຍ ມອບໃຫ້ເຂົາແລ້ວ. ໂດຍ ໂດຍເນາະ ເອົາ ຮ່ວມຍິນດີນຳຫຼາຍໆເນາະ ຄູ່ບ່າວສາວໃໝ່. ເອົາ ຂອບບຸນຂອບຄຸນພໍ່ຊ່າງຫຼາຍໆ ຢ້ານວ່າພໍ່ຊ່າງມີວຽກທາງເຮືອນນັ້ນເນາະ ຖ້າວ່າ ໂດຍ ລູກມີໂອກາດກາລະເວລາກໍຊິໄປຮ່ວມເດີພໍ່ເດີ. ໂດຍ ໂດຍ. ໂດຍ ຂອບມຸກຂອບໃຈທີ່ຮອດທີ່ເຖິງພີ່ນ້ອງເນາະ. ໃຫ້ໄປ 7 ໂມງ 8 ໂມງກໍໄດ້ ຄັນວ່າບໍ່ວ່າງ ໂດຍ ໄປຕອນແລງນີ້ກໍໄດ້ ຕອນແລງນີ້ກໍໝົດຄືນບໍ່ມ່ວນຈ້ະ. ໂດຍ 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 ເນາະ. ຂ້ອຍກໍແຈ້ງທາງເຈົ້າໜ້າທີ່ພ້ອມວ່າ ເຮັດແນວໃດເດັກນ້ອຍຢາກຫຼິ້ນກໍໃຫ້ຫຼິ້ນເດີ ເຂົາກໍວ່າ ເອົາ ໂດຍ ໄດ້. ໂອ້ ເນາະ ອັນໄປກໍຄືຊິໄດ້ໄປຍາມມື້ເຊົ້າເນາະ ຄັນວ່າ ໂດຍ ວຽກງານແນວໃດພີ່ນ້ອງ ຖ້າວ່າຝົນຟ້າເບິ່ງນຳຕື່ມອີກເນາະ ອັນວ່າຫຼິ້ນຍາມຄ່ຳກາງຄືນນີ້ບໍ່ປານໃດດອກ ທາງຊຸມລູກເນາະ. ໂດຍ. ອີກຢ່າງໜຶ່ງທາງຊຸມລູກກໍເປັນຄົນມາແຕ່ທາງໄກ ໂດຍ ເນາະ ບໍ່ແມ່ນສະຖານທີ່ແບບວ່າໄປທ່ຽວຄຶກຄື້ນຄຶກຄະນອງ ຢ້ານແຫຼະໄວລຸ້ນເນາະ. ຢ້ານໄດ໋ ຢ້ານໄດ໋ ເນາະ ເພາະວ່າ ໄປເຊົ້າລະດີ. ໄວລຸ້ນເພິ່ນເມົາມາແຫຼະ ເພິ່ນບໍ່ຮູ້ໄດ໋ເນາະ ເມົາມາ ເຫຼົ້າເຂົ້າປາກ ອົງບາກເຂົ້າສິງຢູ່ແລ້ວ ຕາມໝົດ ເນາະ ເນາະ. ເອົາ ເຮົາຢູ່ແຕ່ເຮົານີ້ແຫຼະດີທີ່ສຸດແລ້ວພີ່ນ້ອງເອີຍເນາະ. ໂດຍ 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 ເນາະ. ໄປຊະ ເຮົາກໍໄດ້ຊິພາອັນ ສະບາຍດີເຈົ້າ. ໂດຍ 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 ໂດຍເນາະ. ເນາະ ດຽວສັກພັກຊິພາໄປອັບເດດພ້ອມທາງນ້ອງປັອບເພິ່ນນຳອີກພີ່ນ້ອງເອີຍເນາະ. ອັນນີ້ປູນຍັງເຫຼືອພີ່ນ້ອງເອີຍເນາະ ສອບສອງກະສອບ ເອີຍ ສອບສອງກະສອບເລີຍ ສຳວ່າສອງສອບເນາະ ໃສ່ໄປຄູ່ໜຶ່ງ ຊາຍເຄິ່ງ ບໍ່ເຄິ່ງສອບຊ້ຳເນາະ. ອັນນີ້ໜ້າຈະເປັນຫີນບໍ່? ອໍ ຊາຍ ຊາຍສອບໜຶ່ງ ຫີນເຄິ່ງສອບ. ປຽກເດ້ພີ່ນ້ອງເນາະ ຖ້າວ່າບໍ່ເທພື້ນນີ້ກໍສ່ຳບໍ່ວ່າໂລດແລ້ວນີ້ເນາະ ເພາະວ່າຝົນມັນຕົກມານີ້ ມັນກໍໄຫຼອາບເຂົ້າມານີ້ເນາະ. ເບິ່ງ ມາເບິ່ງຕອນເພິ່ນປິດປະຕ່າງປະຕູ. ໂອ້ ເນາະ ເປັນໃດປ້າລຸງ? ປ້າ ໜໍ່ໄມ້ເພິ່ນອອກພິລຶກອີ່ຫຼີນີ້ເນາະ. ເອີບ ອໍ ລຶເນາະ. ເອົາ ປະມານນີ້ຄ່າວໆ ພີ່ນ້ອງເນາະ ພາບໂດຍລວມບ້ານນ້ອງປັອບເພິ່ນ. ຖ້າວ່າມີໂດຣນຊິບິນໃຫ້ເບິ່ງພີ່ນ້ອງເນາະ ເນາະ. ເອົາ ໂດຣນກະມີ ຄືຊິບິນບໍ່ເປັນດອກພີ່ນ້ອງເນາະ. ອັນໃດເຮົາບໍ່ມີກໍບໍ່ເປັນພີ່ນ້ອງເນາະ ຖ້າວ່າມີກໍຄືຊິເປັນຢູ່ເນາະ. ກໍຢາກບິນໃຫ້ປ້າລຸງເບິ່ງວິວທາງສູງເນາະ ວິວທາງສູງແດ່ເນາະ ວ່າຊັ້ນຊະ. ຈັກຊິໃຊ້ຄຳວ່າແນວໃດເນາະ ບໍ່ເພິ່ງໃຊ້ຄຳບໍ່ຖືກແລ້ວນີ້ເນາະ ຂໍໂທດຂໍອະໄພຫຼາຍໆ. ວິວມຸມສູງພີ່ນ້ອງເນາະ ໂດຍເນາະ ວ່າໝູ່ບ້ານເພິ່ນເປັນຈັ່ງໃດເນາະ. ການທີ່ເຮົາເບິ່ງຂ້າງລ່າງກັບເບິ່ງຂ້າງບົນນີ້ ມັນຊິຕ່າງກັນໄດ໋ພີ່ນ້ອງເນາະ ວິວທິວທັດກໍໄດ້. ເອົາ ລໍຖ້າທາງນ້ອງປັອບເພິ່ນຈັກໜ່ອຍພີ່ນ້ອງເນາະ ຍັງເວົ້າວຽກກັບທາງບ່າວຊຽງຢູ່ພີ່ນ້ອງເອີຍເນາະ. ດຽວໄປອັບເດດໃຫ້ປ້າລຸງ FC ໄດ້ເບິ່ງນຳກັນຕື່ມອີກ. ໄປ ໂອ້ ຝົນຕົກຟ້າລົງ. ໂອ້ ມື້ນີ້ ເດີຍ ສະບາຍດີນ້ອງປັອບ. ໂອ້ ມື້ນີ້ປ່ຽນລຸກໃໝ່ເນາະ. ໂອ້ ອໍລຶ ອໍລຶ. ຝົນຕົກ ຫາກະຊັກ ຫາກະແລ້ວຊັກຜ້າ. ໂອ້ ຝົນຕົກໄປຊັກຜ້າ ເຈົ້າຊິໄປຕາກໃສລະບາດນີ້? ກະຊິຊັກຕອນພໍ່ຊ່າງບໍ່ມານີ້ແລ້ວ ດຽວພໍ່ຊ່າງມາກະຈັ່ງຈຸກອ້າຍຊິຖ່າຍຄລິບແບບເຂົ້າມາດຸແດ່ ກະບໍ່ມີເວລາ. ໂອ້ ໂດຍເນາະ ຟ້າຝົນຕົກຕະຫຼອດ ກໍເລີຍຍັງກ່ອນເນາະ ຈັ່ງຊີ້ກະເລີຍຖືວ່າຢຸດກ່ອນ ໂດຍ ຖ້າໃຫ້ຟ້າຝົນພາຍຸຮອບນີ້ເບິດ. ໂດຍ. ແຕ່ກໍບໍ່ຮູ້ຄືກັນ ຈັກຊິດົນນານສ່ຳໃດ. ເອົາໆ ເນາະ ເພາະວ່າລົດກໍຍັງຂຶ້ນບໍ່ໄດ້. ແລະຊິເທແນວໃດອັນນີ້ ມີຄວາມຄິດໃນຫົວແລ້ວບໍ່? ກໍບໍ່ຮູ້ຄືກັນວ່າຊິໃຫ້ທາງນ້ອງຫັ້ນເພີ່ມດິນສອງຫ້ອງນີ້ບໍ່ ເພີ່ມໃຫ້ສ່ຳກັນກັບໂຕນີ້. ທາງອ້າຍຄິດວ່າເນາະ ມີແຕ່ນີ້ແຫຼະ ຂຸດຫ້ອງນ້ຳນີ້ເດີ ຂຸດລົງຈັກ 10 ເຊັນເນາະ ຂຸດສ່ຳນະພີ່ນ້ອງເນາະ ຂຸດເປັນຮ່ອງຊີ້ນະ ແລ້ວເອົາໄປຖົມພຸ້ນ. ບໍ່ຕ້ອງຂຸດທາງນີ້ລົງໃດ໋ ຂຸດທາງນີ້ລົງນະ ມັນຊິເປັນຫຼຸບ ທາງນີ້ມັນຊິສູງ ນ້ຳຖ້ວມຄືເກົ່າ. ບໍ່ ຊິຖົມແຕ່ທາງຫັ້ນ ທາງນີ້ຊິໃຫ້ ຊິໂຈະຢູ່ນີ້ ແລ້ວກໍຊິຖົມທາງຫັ້ນໃຫ້ສ່ຳກັນ. ຫັ້ນແຫຼະ ອັນນີ້ຫາບໍ່ໃຫ້ຂຸດກໍຍັງວ່າຢູ່ເດ້. ໂດຍ. ຂຸດເອົາຢູ່ລຸ່ມພຸ້ນ. ໂດຍ. ຂຸດເປັນຄອງນ້ຳໃຫ້ມັນຕ່ຳກວ່າເຮືອນເດ້. ໂດຍ. ມັນຈຶ່ງຊິບໍ່ຖ້ວມ. ໂດຍ. ຫັ້ນນະ ປະມານນັ້ນພີ່ນ້ອງເນາະ. ໂດຍ. ຖ້າວ່າຈັກຊິໄປຂຸດເອົາດິນໃສແຫຼະ ຄັນຂຸດຫັ້ນນະດີທີ່ສຸດແລ້ວເນາະ. ໂດຍ. ນ້ອງຈະຢູ່ບໍ່ລະ? ກະຢູ່ ແຕ່ວ່າຝົນຕົກກໍເລີຍແບບຂຸດບໍ່ໄດ້. ໂອ້ຍ ຝົນຕົກແລ້ວຂຸດອ່ອນ. ແມ່ນບໍ່? ແມ່ນ ມັນແຫ້ງ ເຈົ້າຂຸດບໍ່ໄດ້ໃດ ມັນແຂງ. ກະບໍ່ຮູ້ຄືກັນ ທາງນ້ອງບອກວ່າຝົນຕົກ ຖ້າຝົນຢຸດກ່ອນ. ເນາະ ເອົາ ແຕ່ແລ້ວແຕ່ຊຸເຈົ້າເນາະ. ໂດຍ. ຄັນວ່າຢາກໄວແດ່ກະຂຸດເລີຍກະໄດ້ເນາະ ເພາະວ່າມັນຂຸດໄປຖົມພຸ້ນນະ. ໂດຍ. ເນາະ ເທລຽນຂຶ້ນມາ. ໂດຍ. ທາງນີ້ບໍ່ຕ້ອງຂຸດມັນນີ້ ອັນນີ້ກໍບໍ່ຕ້ອງຂຸດນີ້. ໂດຍ. ຖົມໃຫ້ມັນສ່ຳນີ້ ມີແຕ່ຂຸດສ່ຳຮ່ອງນ້ຳນີ້ເດີນ້ອງປັອບເດີ. ໂດຍ. ອັນນີ້ປ້າແນວໃດປ້າລຸງເນາະ ຄິດຄືບ່າວເພິ່ງບໍ່? ຂຸດສ່ຳຮ່ອງນ້ຳນີ້ແຫຼະ ຂຸດມາປະມານນີ້ ຂຸດສ່ຳນີ້ ປານນີ້ ຂຸດສ່ຳນີ້ນະ ສະພາບອ້າຍຢືນນີ້ ປະມານນີ້. ໂດຍ. ຂຸດໃຫ້ມັນຕ່ຳກວ່າຕົວນີ້. ໂດຍ. ເນາະ ເພາະວ່າໃຫ້ເພິ່ນເທອອກມາຮອດນີ້ເດ້ ຮອດຮ່ອງນ້ຳ ແຕ່ບ່ອນນີ້ ເຂົາຊິເທມາອອກຮອດນອກນີ້ເລີຍບໍ່? ຈັ່ງວ່າແຫຼະ ມັນກໍຕ້ອງເທກັນເປື້ອນແຫຼະ. ເທສ່ຳນີ້ບໍ່ແມ່ນ? ຈັ່ງວ່າເນາະ ຈັກເພິ່ນຄຸຍກັນແນວໃດ ຂ້ອຍບໍ່ຮູ້ຄືກັນ ເນາະ. ເພິ່ນໜ້າຊິເທຮອດພີ້ແຫຼະ ເທຮອດກັນເປື້ອນຢູ່ນອກພີ້ ແລ້ວແຕ່ທາງງົບປະມານນຳບ່າວຊຽງເພິ່ນ ພີ່ນ້ອງເນາະ ວ່າມີສ່ຳໃດເນາະ. ຄ່າສ້າງ ເຮົາເທອອກມາຮອດພີ້ ຄ່າສ້າງກະຊິອີກລາຄາໜຶ່ງ ຖ້າເຮົາຊິເທແຕ່ໃນບ້ານກະອີກລາຄາໜຶ່ງເນາະ. ໂດຍ. ທີ່ເຄີຍເທໆມາກໍມີແຕ່ຮອດພີ້ແຫຼະ. ໂດຍ. ເຮືອນນ້ອງລ້ຽງກໍແບບນີ້ບໍ່? ເຮືອນນ້ອງລ້ຽງບໍ່? ໂດຍ. ໜ້າຊິເທແຕ່ທາງນັ້ນບໍ່? ເຮືອນນ້ອງລ້ຽງ ທາງອ້າຍກໍບໍ່ໄດ້ສັງເກດເນາະ. ໂດຍ. ບໍ່ໄດ້ຄ່ອຍສັງເກດຄັກປານໃດເນາະ. ໂດຍ. ທາງບ່າວຊຽງ ໂອ້ຍເນາະ ເຮັດແນວໃດລົດເຈົ້າຊິອອກໄດ້ບໍ່ບາດນີ້? ວ່າໄດ້ຊິຍູ້ຊ່ອຍນີ້. ຊິຂໍໂອ້ລົມຈັກໜ້ອຍໜຶ່ງນຳທາງບ່າວຊຽງເພິ່ນ ພີ່ນ້ອງເນາະ. ອັນເລື່ອງເທພື້ນເນາະ ບ່າວຊຽງເນາະ. ໂດຍ. ທາງນ້ອງປັອບເພິ່ນວ່າບໍ່ຮູ້ວ່າເພິ່ນຊິເທຮອດໃສ ເພິ່ນກໍໄດ້ເທຮອດກັນເປື້ອນພຸ້ນຕະວ່າເນາະ. ແບບດຽວກັບເຮືອນນ້ອງລ້ຽງ. ແບບນັ້ນເລີຍ ເທກັນເປື້ອນ. ແມ່ນ. ຊຸດອອກມາຈົນຮອດສາຍຄາລິນ ແບບນັ້ນເລີຍໂລດໄດ໋. ໄປເບິ່ງຢູ່ຫັ້ນໂລດ ບໍ່ໃຊ່ ໂດຍ ຈັກຊິເວົ້າແນວໃດ ເພາະວ່າມັນຢູ່ໃກ້ກັນຢູ່ເນາະ. ໂດຍ. ປະມານນັ້ນແຫຼະ. ເຂົາບໍ່ໄດ້ເທແຕ່ອັນນີ້ຫວາ? ກະມັນເວົ້າເລື່ອງງົບເນາະ. ໂດຍ. ໂດຍ ນັ້ນແຫຼະ ເວົ້າເລື່ອງງົບມັນແຫຼະ ພີ່ນ້ອງ. ມາກະໃຫ້ 10 ລ້ານໜຶ່ງ ແລ້ວກະບັດນີ້ ຄ່າສ້າງອີກກະເຄິ່ງໜຶ່ງເລີຍເດ້. ຄ່າສ້າງເຕັມທີ່ກະ 4 ລ້ານ. ໂດຍ. ຕ່ຳໆແລ້ວນະ. ເຫຼືອອີກເທົ່າໃດນີ້? ຫົກ ເຫຼືອອີກ 6 ລ້ານນີ້ ແຮ່ຊາຍນີ້ ປູນ ຈັກຊິພໍຫຼືບໍ່ນີ້? ປູນນີ້ ໂອ້ 22 ໂຕນອະ 2 ໂຕນປາຍພຸ້ນແຫຼະ 2 ໂຕນພໍດີເລີຍ. ຊາຍອີກກໍໜັກຕົວນີ້ແລ້ວນີ້. ໂດຍ. ໂດຍ ລົດລະເທົ່າໃດ 6-7 ແສນບໍ່ຈັກເນາະ. ມີແຕ່ວ່າ ຄືວ່າແຫຼະເນາະ ມີແຕ່ຊິແນະນຳນ້ອງເພິ່ນຂຸດຫວ່າງຄອງນ້ຳພີ້ແຫຼະ ອອກແຕ່ບ່ອນເທກັນເປື້ອນອອກມານີ້ບໍ່ໃຫ້ຂຸດນະ ໃຫ້ນ້ອງເພິ່ນເອົາມາຖົມພີ້ ເພື່ອເປັນການບໍ່ເສຍເວລາເນາະ. ເບິ່ງຫັ້ນແຫຼະ ເພາະວ່າມັນຕອນນີ້ນະ ຟ້າຝົນຕົກນະ ຍັງເຮັດຫຍັງ ໂດຍ. ຕົວນີ້ນະ ມີແຕ່ຂຸດ ຂຸດແຫຼະງ່າຍກວ່າ ເພາະວ່າຊະລໍກ່ອນແຫຼະ ມັນນິ້ມເດ້ເນາະ ຫຼືຊິຖ້າມັນແຫ້ງກະສຸດແລ້ວແຕ່ຊຸມນ້ອງເພິ່ນເນາະ. ຖ້າວ່ານ້ອງສັງເພິ່ນວ່າງເນາະ ບໍ່ເຫັນນ້ອງເພິ່ນ ຄັນວ່າເຫັນນ້ອງເພິ່ນກະຊິບອກນ້ອງເພິ່ນ ກະຄືຊິບໍ່ຍາກຢູ່ດອກພີ່ນ້ອງເນາະ. ແມ່ນ ຄືບ່າວຊຽງວ່າແຫຼະ ຕົບແຕ່ງຊ່ອຍກັນ ໂດຍ ເນາະ. ຖ້າວ່າຊິລໍຖ້າທາງແຕ່ທີມຊ່າງເພິ່ນກະຈັກເພິ່ນຊິມາມື້ໃດ. ສົມມຸດວ່າເຮົາຕົບແຕ່ງຖ້າປຸບນີ້ມັນແຫ້ງແລ້ວ ງົບເຮົາກໍມີແລ້ວ ກໍມີແຕ່ເທເລີຍເນາະ ປະມານນັ້ນ. ເຈົ້າແນມວ່າແນວໃດຊະບ່າວຊຽງ? ມັນເວົ້າຍາກເລື່ອງຝົນ ເອົາງ່າຍໆຊະເນາະ. ຄັນວ່າຝົນບໍ່ຕົກນີ້ ແມ່ນ ບໍ່ໄດ້ຍາກເດ້ ໂດຍ ງານຢູ່ໃສນັ້ນແປັບດຽວໂລດໄດ໋. ຟ້າຝົນກໍຕົກມາ 2 ອາທິດເລີຍນີ້. ແມ່ນ ຂ້ອຍເຫັນວ່າມັນແຫ້ງໄວເນາະ. ມັນຟ້າຝົນຕົກແລ້ວມັນອຶດ. ໂດຍ. ໂດຍ ແຕ່ວ່າຄັນເຮົາໄດ້ເຮັດແລ້ວມັນແຫ້ງໄວ. ເອົາເນາະ ເວົ້າເຖິງວ່າອັນນີ້ແຫຼະ ຕຽມສະຖານທີ່ພ້ອມຖ້າເພິ່ນຫັ້ນນະເນາະ. ເຂົາວ່າຊຸເຈົ້າວ່າງດອກ ຄືຊ່າງບໍ່ຢູ່ ຄືຊິກໍໄດ້ ໃຫ້ນ້ອງສັງເພິ່ນບໍ່ໄດ້ເຮັດວຽກບໍ່ມື້ນີ້? ໂອ້ ບໍ່ເຫັນເພິ່ນເນາະມື້ນີ້ເນາະ. ໂອ້ຍ ມີແຕ່ຄືອ້າຍວ່າຫັ້ນແຫຼະນ້ອງເອີຍເນາະ. ທາງບ່າວຊຽງເພິ່ນກໍລໍຖ້າຟ້າຝົນພີ່ນ້ອງເນາະ. ເບິ່ງນຳກັນຫັ້ນແຫຼະ. ໂດຍ. ມັນບໍ່ຍາກດອກເລື່ອງອັນນັ້ນນະ ວ່າແຕ່ຟ້າຝົນ ເພາະວ່າທາງແນະນຳກັນຄືຮູ້ແຫຼະ ລົດຂຶ້ນບໍ່ໄດ້. ທາງຂຶ້ນມາຫັ້ນວິດຍັງບໍ່ພໍ ມາເຈີອີກນີ້. ບໍ່ ຂ້ອຍບໍ່ຕິດໃຈດອກລົດນະ ຂ້ອຍຕິດໃຈລົດເຈົ້າຊິອອກແນວໃດ ຊິຢູ່ບໍ່ບັດນີ້ ໄດ້ຢູ່ຕິເນາະ. ຈັ່ງວ່າເດ້ ກະດີດແລ້ວໆຢູ່ ດື້ໆ ສຽງອູ້ ແມ່ນລົດບ່າວນິວບໍ່? ບ່າວນິວ ແມ່ນລາວດີດໃສ່ລົດກັນ. ອໍ ໂຕເນາະ ເຕັມຢູ່ ລາຍປານເສືອດາວບາດພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນທາງບ່າວຊຽງຫຼາຍໆຊະເນາະ. ໂດຍ ໂດຍ ເອົາ ລໍຖ້າເບິ່ງນຳກັນ. ໂດຍ ເນາະ ໂດຍ ມີແຕ່ນ້ອງປອບເອີຍ ຄືອ້າຍວ່າແຫຼະເນາະ. ນີ້ພີ່ນ້ອງເອີຍ ເປື້ອນໄດ໋ ມີແຕ່ຂຸດຊ່ຳນີ້ ຊ່ຳຮ່ອງນ້ຳເດີນີ້. ໂດຍ. ປະມານນີ້ ອັນນີ້ຮອດພີ້ ຂຸດອອກຫັ້ນນະ ໃຫ້ມັນເປັນຫ້ອງນ້ຳໄປພຸ້ນ. ໂດຍ. ເອົາ ສົມມຸດດິນມັນບໍ່ພໍກະ ເຈົ້າຊິໄປຂຸດໃສມາຕື່ມ? ໄງ່ເອົາແຖວໂພນແຖວນີ້ບໍ່ໄດ້ບໍ່? ກະຊິຂໍເຂົາເຈົ້າເອົາແຖວນີ້ແລ້ວ. ແລະໄງ່ຂຸດຮ່ອງນ້ຳນີ້ລົງຈັກ 10 ເຊັນ. ໂດຍ. ຍາວຈັກ 60 ເນາະ ກວ້າງ 60 ຍາວສຸດບ້ານເຈົ້າພຸ້ນແຫຼະ ແລ້ວກະເອົາລົງໄປຖົມພຸ້ນ. ໂດຍ. ເນາະ ມັນອ່ອນຊິຄືຊິຂຸດງ່າຍ ບໍ່ແມ່ນຫຍັງດອກ ອ້າຍຈຶ່ງວ່າແນະນຳເຈົ້າ. ໂດຍ. ເນາະ ແຕ່ວ່າມັນ ຮະ ກູນຶກຊັກໂທລະສັບທຸກດົງອອກ. ແຕ່ວ່າມັນແຫ້ງແລ້ວເຈົ້າເນາະ ມັນແຂງດິນໂພນພີ່ນ້ອງເນາະ. ນີ້ຄືຊິນີ້ ກູດົງອອກ ມັນອ່ອນຢູ່ເນາະ. ໂດຍ. ດົງອອກ. ເອົາ ພີ່ນ້ອງເນາະ ກະປະມານນັ້ນ. ທາງບ່າວເຜິ້ງກະບໍ່ມີງົບສົມທົບນຳເພິ່ນດອກພີ່ນ້ອງເນາະ ແຕ່ວ່າ ໂດຍ ກະເຫັນມາຫຼາຍຫຼັງວ່າຊັ້ນຊະເນາະພີ່ນ້ອງເນາະ ກະຢາກ ຄືປ້າລຸງ FC ເພິ່ນຄອມເມັນມາແລ້ວພີ່ນ້ອງ ເຮົາກະອ່ານເກັບກຳຂໍ້ມູນມາ ແລ້ວກະມາແນະນຳນ້ອງເພິ່ນ. ໂດຍ. ເນາະ ເຮົາກະບໍ່ໄດ້ວ່າຊິສັ່ງເພິ່ນໄດ໋ພີ່ນ້ອງເນາະ. ຖ້າວ່າບ່າວເຜິ້ງເວົ້າຜິດແນວໃດຂໍໂທດຂໍອະໄພເດີພີ່ນ້ອງເດີເນາະ. ກະຄືທາງປ້າລຸງ FC ເພິ່ນຄອມເມັນມາບອກເຕັກນິກເຮົາ ເຮົາກະແຄ່ເອົາມາເຜີຍແຜ່ມາບອກນ້ອງເພິ່ນ. ໂດຍ. ຫັ້ນນະ ຄືອ້າຍວ່າແຫຼະນ້ອງເນາະ ຂຸດຊ່ຳຮ່ອງນ້ຳເຈົ້ານີ້ອອກໄປຈັກ 60 ເຖິງ 80 ເຊັນເນາະ. ໂດຍ. ແລ້ວກະເອົາດິນໄປຖົມພຸ້ນໃຫ້ມັນສູງຂຶ້ນມາ. ໂດຍ. ເນາະ ມື້ນີ້ທາງຊ່າງເພິ່ນຢຸດພີ່ນ້ອງເອີຍເນາະ. ໂດຍ. ເພາະວ່າມີງານທາງວຽກບ້ານການເຮືອນ ຄືວ່າແຫຼະ ວຽກບ້ານການເຮືອນທາງພໍ່ຊ່າງເພິ່ນກະຫຼາຍແຫຼະພີ່ນ້ອງເອີຍເນາະ ເພາະວ່າ ໂດຍ. ເພິ່ນເປັນນາຍບ້ານພ້ອມເນາະ. ໂດຍ. ເປັນນາຍບ້ານວ່າຊັ້ນຊະ ທາງຝັ່ງໄທເພິ່ນຈັກເພິ່ນເອີ້ນຫຍັງກໍເນາະ ນາຍອຳເພີກໍບໍ່ແມ່ນໄດ໋ເນາະ ແບບຄ້າຍໆຫົວໜ້າກຸ່ມຫັ້ນນະພີ່ນ້ອງເອີຍເນາະ. ໂດຍ. ເອົາ ມື້ນີ້ທາງໃຜແດ່ເຂົ້າມາຫາເຈົ້ານ້ອງ? ມີທັງລຸງໜວດ ແລ້ວກະບ່າວບຸນບ້ານປ່າ. ໂດຍເນາະ ແຕ່ເຊົ້າໆເລີຍ. ໂດຍ ແລ້ວກະນອກຈາກຫັ້ນລະມີທາງບ່າວນິວບໍ? ມີໃຜອີກ? ກະມີອີກຜູ້ໜຶ່ງ ຂ້ອຍບໍ່ຈື່. ນ້ອງເມກບໍ? ໂດຍ. ແລ້ວກະນ້ອງໄຊ ນ້ອງໄຊພ້ອມ. ໂດຍ. ພີ່ນ້ອງເອີຍເນາະ ເຮົາກະໃກ້ຊິສຳເລັດເສັດສິ້ນແລ້ວເດີພີ່ນ້ອງເດີເນາະ. ໂດຍ. ກະຊິໄດ້ທາງຈຸມາຍແລ້ວນີ້ກະຊິໄປທາງອື່ນຕໍ່ເນາະ. ໂດຍ. ມີແຕ່ໃຫ້ເຈົ້າເບິ່ງເອົາແຫຼະເນາະ. ໂດຍ. ມັນຊິກ້າວໄປໜ້າ ມັນຊິຫຼ້າໄປຫຼັງ ກະຢູ່ນຳເຈົ້າເບິ່ງແຍງດູແລເອົາ. ໂດຍ. ເນາະ ເປັນໃດຖືກໃຈຄັກ? ໂດຍ. ເນາະ ຄັນຈັກໜ້ອຍນີ້ລໍຖ້າເທພື້ນອີກຈັກໜ້ອຍນີ້ແຮງຄັກ ບໍ່ໃຫ້ເວົ້ານີ້ເນາະ. ໂດຍ. ນັ່ງເອົາຕຽງມານັ່ງເຢັນເສີຍນີ້ ເຢັນໃນບ້ານເຮືອນລາວເນາະ ແຕ່ວ່າ ໂດຍ. ແຍະຍາມແດດໆຈັກໜ້ອຍກໍເອົາແລ້ວພີ່ນ້ອງເນາະ ກິນເຄມີມາແຕ່ປ່າພຸ້ນເນາະ. ຂໍໂທດຂໍອະໄພພີ່ນ້ອງ ຖ້າບໍ່ເພິ່ງຍ່າງເຂົ້າຫ້ອງນ້ຳມື້ເຊົ້ານີ້ເນາະ ໄປເບົາ. ໂດຍ. ວ້າຍ ພີ່ນ້ອງເອີຍເນາະ ແຂງຄໍພຸ້ນແຫຼ້ວເນາະ. ໂດຍ. ຄືວ່າບ້ານເພິ່ນບໍ່ມີພີ່ນ້ອງເນາະ. ໂດຍ. ຄືຈະໄປເຂົ້າຫ້ອງນ້ຳກາງວຽງກາງເວັນນີ້ຊັ້ນເນາະ. ໄປປ່າຢູ່. ປ່າເລິກອີກ. ໂດຍ. ບໍ່ຢ້ານບໍ່? ຜູ້ບ່າວຜູ້ແພ້ວລັກຊອມເບິ່ງຊີ້. ກໍບໍ່ຮູ້ຄືກັນ ແບບເຮົາກໍເຄີຍແລ້ວ. ໂດຍເນາະ ເປັນເລື່ອງແບບວ່າທຳມະດາໄປແລ້ວນະພີ່ນ້ອງເນາະ. ໂດຍ. ທຳມະດາເປັນທຳມະຊາດໄປແລ້ວເນາະ. ໂດຍ. ບໍ່ຄືທາງບ້ານເຮົາໄດ໋ພີ່ນ້ອງເອີຍເນາະ. ໂດຍ. ເພື່ອຊິເຂົ້າຫ້ອງນ້ຳໄດ້ເທື່ອໜຶ່ງນີ້ ຂີ່ລົດກໍແລ່ນຫາຫ້ອງນ້ຳ. ໂດຍ. ບໍ່ຄືຜູ້ຊາຍເຮົາ ອັນນີ້ນ້ອງເພິ່ນເປັນຜູ້ຍິງ. ໂດຍ. ເນາະ ໃສ່ຜ້າຖົງຜ້າຖົງໃສ່ສິ້ນນັ້ນແຫຼະໄປເນາະ. ໂດຍ. ເອົາ ຄິດເອົາຈົນເຫັນພາບພຸ້ນແຫຼະພີ່ນ້ອງເນາະ. ໂດຍ. ເຮືອນຄົວກະໂຕນັ້ນ ໃຕ້ທຸນບ້ານເກົ່າ. ຮະ? ຍັງອັນດັງໄຟຢູ່ໃຕ້ທຸນບ້ານເກົ່າ ຕົ້ມໜໍ່ໄມ້ບໍ່ນະ? ໂດຍ ຕົ້ມໜໍ່ໄມ້ໄລ່ຢູ່ ກັບໜໍ່ໄມ້ບົງນຳ. ໂດຍ ໂດຍເນາະ. ເອົາ ຊ່ວງນີ້ກະໜໍ່ໄມ້ອອກຫຼາຍແດ່ພີ່ນ້ອງເນາະ. ໂດຍ ກໍເລີຍເຫັນແຕ່ໜໍ່ໄມ້. ໂດຍ ເອົາ ກະສ່ຳນັ້ນແຫຼະນ້ອງປ້ອມເອີຍເນາະ. ໂດຍ. ຊິມາແນະນຳນີ້ແຫຼະ ເລື່ອງຂຸດດິນຂຸດດອນນີ້ເດ້ ທາງນ້ອງສັງເພິ່ນມາແຫຼະເດີ. ໂດຍ. ບອກນ້ອງເພິ່ນໂລດ ຄັນວ່າງແຫຼະ ເອົາໂລດ. ໂດຍ. ເພາະວ່າຈັ່ງໃດກະຊິແລ້ວເດ້. ໂດຍ. ເນາະ. ເອົາ ອ້າຍໄປທາງອື່ນກ່ອນຊະເດີເນາະ. ໂດຍ ກະຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກະທາງ FC ທີ່ເຂົ້າມາຮັບຊົມຄລິບນີ້ເດີ ແລ້ວກະຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນ. ໂດຍເນາະ ໄປພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຄລິບນີ້ກະເຂົ້າມາອັບເດດບ້ານນ້ອງເພິ່ນອີກເທື່ອໜຶ່ງເນາະ ພຸ້ນແຫຼະ ບາດແລ້ວພຸ້ນແຫຼະພີ່ນ້ອງເອີຍ. ບັດນີ້ມື້ຂຶ້ນມື້ຫຍັງນີ້ສຸດແລ້ວແຕ່ນ້ອງເພິ່ນເນາະ. ໄປພີ່ນ້ອງເອີຍເນາະ ຂອບມຸກຂອບໃຈທີ່ເຂົ້າມາຮັບມາຊົມ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.